ສັນ ມັກຜູ້ສາວວຽງຈັນ ມັກກະດຽກກະດໍ ງາມແທ້ນໍຜູ້ຢູ່ວຽງຈັນນາ ນ້ອງເອີຍ. ໂອ້ນ້ອງສາວເມືອງຫຼວງວຽງຈັນເອີຍ ງາມເລີຍເລີຍບໍ່ມີສວງ ທາດຫຼວງງາມສ່ຳໃດ ສາວວຽງຈັນງາມສ່ຳນັ້ນ ງາມທຸກບ້ານເວົ້າມ່ວນຫູແທ້ນໍ ນ້ອງເອີຍ. ນາງເອີຍ ບ່າວສະຫວັນຄືອ້າຍ ຢູ່ກຳຝ່າຍແດນກາງ ບູຊາທາດຍິ່ງຮັກ ຮັກຈິງຈັງບໍ່ລວງຫຼໍ້ ຂໍແຕ່ສາວວຽງຈັນນັ້ນຮັກແທ້ ບໍ່ຜັນແປດອກເປັນອື່ນ ເງິນຫຼາຍລ້ານຫຼາຍໝື່ນ ອ້າຍນີ້ແຕ່ງນ້ອງໄດ້ ຄັນໃຈນ້ອງນັ້ນຮັກຈິງ ສາວວຽງຈັນເອີຍ ນ້ອງເອີຍ. ສະບາຍດີ ມິດຮັກແຟນລາຍການທີ່ຄິດຮອດຄິດເຖິງ, ຂໍຕ້ອນຮັບທ່ານເຂົ້າສູ່ລາຍການ ICT ບໍ່ແກ້ວວັນນີ້, ລາຍການທີ່ຈະໄດ້ນຳສະເໜີຂໍ້ມູນຂ່າວສານທາງດ້ານເຕັກໂນໂລຊີການສື່ສານຂໍ້ມູນຂ່າວສານ ຫຼືຈະເປັນທາງດ້ານນິຕິກຳທີ່ກ່ຽວຂ້ອງກັບວຽກງານ ICT ໃນຍຸກປັດຈຸບັນ ມານຳສະເໜີໃຫ້ທ່ານຜູ້ຟັງໄດ້ຮັບຮູ້ນຳກັນ. ທ່ານຜູ້ຟັງພົບກັບລາຍການຂອງເຮົາໄດ້ເນາະ ໃນວັນຈັນ ແລະ ວັນອັງຄານ ເວລາ 18 ໂມງ ຫາ 18 ໂມງ 30 ນາທີ. ລາຍການນີ້ອອກອາກາດຜ່ານທາງສະຖານີວິທະຍຸກະຈາຍສຽງແຂວງບໍ່ແກ້ວ ທາງຄື້ນ FM 102.75 ເມກາເຮີດ. ຜູ້ຮັບໜ້າທີ່ດຳເນີນລາຍການໃນມື້ນີ້ ຄົນເກົ່າຄົນເດີມ ນິດ ເຄືອມີໄຊ. ໂອ້ຍນໍ ໂອ້ຍນໍ ເຈົ້າຜູ້ໃສຄືແກ້ວ ອ້າຍຂໍແນວເຈົ້າໄດ້ບໍ່ ເຈົ້າຜູ້ງາມໜ້າເງີດງໍ ເອົາຢູ່ບໍ່ບ່າວສະຫວັນນີ້ນາ. ມິດລາຍການຮັກແພງ ເຮົາພົບກັນມື້ນີ້ກັບບັນຍາກາດຄ່ອຍຄ່ຳຍາມແລງ. ສຳລັບລາຍການທ່ານໃດທີ່ກຳລັງຮັບຟັງລາຍການຂອງພວກເຮົາກັນຢູ່ເນາະ, ບໍ່ວ່າທ່ານຈະຟັງຢູ່ໃສ ທັກທາຍສະບາຍດີ ເຂົ້າມາຫາຜູ້ດຳເນີນລາຍການກັນໄດ້. ຢາກຈະຂໍຟັງເພງຫຍັງ ຈະມອບໃຫ້ຄົນຮູ້ໃຈ ຈະມອບໃຫ້ໝູ່ເພື່ອນມິດສະຫາຍ ຈະຢູ່ໃກ້ ຫຼື ຢູ່ໄກ ຢູ່ທາງໃດ ຈະເປັນເພງລຸງລູກມື້ໜ້າກໍດີ ຫຼື ຈະເປັນສຽງຂັບສຽງລຳກໍດີ ແນະນຳເພງມາໄດ້ເນາະ ທີ່ເບີ 020 999 02 497 020 999 02 497. ຄຳເອີຍ ຍາມເມື່ອຟ້າຮຳຮ້ອງ ກ້ອງໄປສູ່ເມືອງວຽງຈັນ ພາຫົວໃຈບ່າວສະຫວັນ ອຳຄະນິງແຕ່ນຳນ້ອງ. ໂອ້ນ້ອງ ຄືມີແນວມາຕ້ອງ ຫ່ວງຫົວໃຈໃຫ້ຄິດຮຳ ພໍຢາກເອົາປັ້ນເຂົ້າຈ້ຳ ຄຳຫວານນ້ອງລອງໃສ່ຄໍເບິ່ງເດ ນ້ອງເອີຍ. ມິດລາຍການໄລຍະທຳອິດນີ້ ຂໍຂອບໃຈຜູ້ໃຫ້ການສະໜັບສະໜູນ ກໍຄືພະແນກໄປສະນີ ໂທລະຄົມມະນາຄົມ ແລະ ການສື່ສານແຂວງ ເວົ້າຫຍໍ້ວ່າພະແນກ ປທສ ແຂວງ ທີ່ໃຫ້ການສະໜັບສະໜູນລາຍການຂອງພວກເຮົາໃນໄລຍະນີ້. ສຳລັບພະແນກໄປສະນີ ໂທລະຄົມມະນາຄົມ ແລະ ການສື່ສານ ຫຼືວ່າພະແນກ ປທສ ໄດ້ເຮັດວຽກຄຸ້ມຄອງກ່ຽວກັບການອອກອະນຸຍາດ, ການຕໍ່ອາຍຸ, ການໂຈະ, ການຖອນ ແລະ ຍົກເລີກໃບອະນຸຍາດດຳເນີນທຸລະກິດດ້ານໄປສະນີ, ໂທລະຄົມມະນາຄົມ ແລະ ເຕັກໂນໂລຊີການສື່ສານ, ຂໍ້ມູນຂ່າວສານ ຫຼືວ່າທາງດ້ານ ICT ເນາະທ່ານຜູ້ຟັງ. ນອກຈາກນັ້ນ ທາງພະແນກຂອງເພິ່ນກໍຍັງໄດ້ຄຸ້ມຄອງ, ຕິດຕາມ, ກວດກາການອອກອະນຸຍາດ, ການນຳເຂົ້າ, ການສົ່ງອອກ, ການນຳໃຊ້ອຸປະກອນໂທລະຄົມມະນາຄົມ. ສຳລັບສະຖານທີ່ຕັ້ງຂອງພະແນກໄປສະນີ ໂທລະຄົມມະນາຄົມ ແລະ ການສື່ສານ ຕັ້ງຢູ່ບ້ານອຸດົມ ເສັ້ນທາງ R3 ທາງຂຶ້ນໄປສະໜາມບິນ. ເບີໂທຕິດຕໍ່ສອບຖາມ ຕິດຕໍ່ຫາມາໄດ້ເນາະ 084212254 084212254. ໂອ້ ໂອລະນໍ ມິດລາຍການເຊັ່ນເກົ່າເຊັ່ນເຄີຍເນາະ, ລາຍການຂອງພວກເຮົາເປັນລາຍການທີ່ເຜີຍແຜ່ນິຕິກຳທີ່ກ່ຽວຂ້ອງກັບວຽກງານ ປທສ ແຂວງ ແລະ ໃນທຸກມື້ທີ່ເຮົາພົບກັນ ທາງລາຍການກໍຈະໄດ້ນຳເອົານິຕິກຳທີ່ກ່ຽວຂ້ອງກັບພະແນກ ປທສ ແຂວງ ໃຫ້ທ່ານຜູ້ຟັງໄດ້ຮູ້ໃນແຕ່ລະສະບັບ, ແຕ່ລະໝວດ, ແຕ່ລະມາດຕາ ວ່າມີຄວາມໝາຍຄວາມສຳຄັນແບບໃດກັນແດ່. ສຳລັບມື້ນີ້ ຜູ້ດຳເນີນລາຍການກໍໄດ້ນຳເອົາກົດໝາຍວ່າດ້ວຍ ລາຍເຊັນເອເລັກໂຕຣນິກ ສະບັບເລກທີ 59/ສປຊ ລົງວັນທີ 12 ທັນວາ ປີ 2018 ໃນພາກທີ 3 ຂໍ້ມູນເອເລັກໂຕຣນິກ ໃນມາດຕາທີ 18 ຫາມາດຕາທີ 20. ສ່ວນລາຍລະອຽດນັ້ນ ເຮົາຈະມາໂອ້ລົມກັນໃນໄລຍະທີ 2 ຂອງລາຍການ. ໃນຕອນຕົ້ນແບບນີ້ ເຮົາໄປຮັບຟັງສຽງເພງ ແລະ ຮັບຟັງສິ່ງທີ່ໜ້າສົນໃຈກັນກ່ອນ. The hits just keep on coming. ໂອ້ ໂອລະນໍ ອົງຕົງເຮີ້ຍ ແກ້ມນ້ອງອົງຕົງ ລົງບໍ່ລົງກະຊ່າງ ຊິນັ່ງຢູ່ງາຂາມ. ໂອ້ຍ ຈັ່ງແມ່ນເຈົ້າງາ ສວດໄປເໝິດທຸກບ່ອນ ອັນງາຂາມອ່ອນໆ ແຮງໜ້າສະອອນຫຼາຍ. ໂອ້ຍ ຂ້ອຍຢາກຈັບຢາກບາຍ ບ່ອນທີ່ສວດຈູນຄູນ ມັນຊິເບົາຄືນຸ່ນ ຫຼືຊິອຸ່ນດອກຄືໄຟ. ຄັນໄດ້ຈັບຍາມໃດ ຫົວໃຈອ້າຍຄືຊິນຸ່ມ.